ອໍ ກຶມຍົກເລີຍ ຫຼາຍອີ່ຫຼີ ອໍ ຈັບ ຈັບ ຂະໜົມມາ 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 ມັນຊິດອກບໍ່ ບໍ່ດີດອກບໍ່ ບໍ່ ຮຸບໄປເລີຍ ຮຸບໄປເລີຍ ເອີ ຮຸບເລີຍ ຮຸບ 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 ຂະໜົມມາ ຮຸບ. ສະບາຍດີ ວັນນີ້ຢູ່ທີ່ເຊໂປນ ບ້ານນາບໍ່ເນາະ ແມ່ນບໍ່? ມື້ນີ້ຝົນຕົກ ເໝາະແກ່ການຫາປູຫາປາ. ພໍດີມື້ນີ້ມາຫຼິ້ນນຳກະຕຸກ ແລະກະຕຸກຊວນມາຢາມໂຕ່ງນຳ. ເຫັນວ່າມື້ເຊົ້ານີ້ມັນຢາມໄດ້ປາຫຼາຍວ່າ ແລ້ວກໍຊວນອ້າຍກຶມມານຳ ໃຫ້ອ້າຍກຶມລົງງົມປາມື້ນີ້. ຖ້າເບິ່ງຊິເກັບພາບບັນຍາກາດໄປເອົາປາໃຫ້ເບິ່ງ. ໄປ. ລະວັງເດ້ເຈົ້ານະ ຂ້ອຍບໍ່ໄດ້ຫ່ວງເຈົ້າ ຫ່ວງໂທລະສັບຂ້ອຍເຈົ້າ. ໂອ້ຍ ບໍ່ພະລາດຕິ ຕາຍກູ. ແຄ່ນີ້ມັນມີເປົາ ເອີ ງານ. ເຂົາບໍ່ລັກບໍ່ເກີບຄີບຂ້ອຍຫາ? ຮະ? ບໍ່ໄດ້ຫ່ວງຫຍັງໄດ໋ ຫ່ວງເກີບຄີບ. ໂອ້ ໄປຈັ່ງໃດວະ? ວ້າວ ເຫັນບັນຍາກາດ ໂອ້ ສຸດຍອດເລີຍ ໂຄດດີເລີຍ. ຖ້າຝົນເຊົານີ້ ມາ ນີ້ສຽງນ້ຳ ຍ່າງແນວໃດວະ? ອຸ້ຍ ຊິລອດຢູ່ບໍ່ກູ? ແລ້ວ. ມື້ເຊົ້ານີ້ກະຕຸກມາຢາມເທື່ອໜຶ່ງແລ້ວ ປາໄດ້ຫຼາຍເດ້ ຫາກປາໂຕນ້ອຍໆ ແລະ ບັດນີ້ແຫຼະ ຊວນອ້າຍກຶມມານຳ ຄັນສົມມຸດວ່າມາຢາມວັນນີ້ ຄັນບໍ່ໄດ້ ແມ່ນຊວຍຍ້ອນອ້າຍກຶມ ໂຕຊວຍ ໂຕຊວຍ. ນີ້ ມາຮອດແລ້ວ ນີ້ກະຕຸກເຮັດໂຕ່ງຢູ່ນີ້ແຫຼະ ນີ້ ມັນເປັນນ້ຳຫ້ວຍ ເວລາຝົນຕົກແຮງກະນ້ຳຈະຂຶ້ນແບບນີ້ແຫຼະ. ຄັນມາຢາມວັນນີ້ ຄັນບໍ່ໄດ້ແລ້ວ ຊວຍຍ້ອນເຈົ້າເດີ. ເອົ້າ ເຂົາມາຢາມສອງເທື່ອໄດ້ ບໍ່ໄດ້ດ່າງ ເຈົ້າມາຢາມນຳ ບໍ່ໄດ້ດ່າງ ໄປ ໄປ ເຮກຶມຊິໂຊສີມື. ໂອ້ຍ ຄັນຫົ່ມກະປະແລ້ວວ່າ ໜັກກັນບໍ່ນີ້ ນຸ່ງເສື້ອໜັກກັນບໍ່ນີ້? ເອີ ມາແຕ່ເຮືອນໄປເຮືອນມັນ ຖືກກັນ ມາສາມຄົນນີ້ ຄົນລະເຮືອນ ເຮືອນຄົນລະຫຼັງ ແຕ່ວ່າ ເຜອີນມື້ນີ້ນຸ່ງເສື້ອຄືກັນ ໃສເຈົ້າ ຍຸ່ງກໍຄືກັນນີ້ ງົງເລີຍແບບມາເຈີ ເສື້ອທີມງານເຮົາແຕ່ກີ້ເດ້ ມາເຈີ ເສື້ອທີມງານເຕະບານເຮົາ ໂອ້ຍ ເຈົ້າບໍ່ມີ ເຈົ້າບໍ່ມີທາງຫຼັງຫະ ນີ້ກະຕຸກນີ້ ມີແຕ່ໃບເຊໂປນ ມີແຕ່ໃບເຊໂປນ ກິລາທີມງານ ໂອ້ ແຮງເນາະ ນ້ຳເນາະ. ມັນເປັນແບບໃດ? ເປັນເຊືອກບໍ່? ແບບມັນ ແບບມັນ ເຈົ້າຕ້ອງໄປໄຕ່ມາພຸ້ນແຫຼະ. ໂອ້ ນ້ຳແຮງເນາະ ຂ້ອຍບໍ່ລົງດອກຂ້ອຍນະ. ຂ້ອຍຊິເບິ່ງຊຸເຈົ້າຫຼິ້ນນ້ຳ. ໂອ້ຍ ແບບນີ້ບໍ່? ໂອ້ ປາຄໍຕົວໃຫຍ່. ໃສປາຄໍ? ປາຄໍໄດ້ກິນ. ໄດ້ຢູ່ ໄດ້ຢູ່. ຢາກໄຫຼເລີຍ ຢາກໄຫຼເລີຍ. ສັກໄມ້ເດ້. ໂອ້ ໂອ້ ປານ້ອຍ. ໂອ້ ຫຼາຍເດ້. ເຮັດປາແດກບໍ່? ປາແດກແຫຼະ ເນາະ ເຮັດປາແດກເນາະ. ແມ່ນບໍ່ປາລ້ຽງ? ປາລ້ຽງຊະບໍ່? ແມ່ນບໍ່ປາຄືເຮົາລ້ຽງ? ໂອ້ຍ ກຶມຍົກເລີຍ. ຫຼາຍເລີຍ. ຈັກໂລຫະ? ຖົງຢາງນ້ອຍໆ ບໍ່ພໍດອກ. ປາຊິວ ປາຊິວ. ຂຶ້ນມາເທິງເລີຍເນາະ. ຖົງ ຫຼາຍ ຫຼາຍສ່ຳມື້ເຊົ້ານີ້ເຮີ້ຍ. ມີປາໃຫຍ່ນຳ. ຮະ? ຂ້ອຍເຫັນຄືຫາງປາຄໍນະ ຖ້າເບິ່ງເດີ. ປັກເປັນບໍ່ ຫຼືປັກຕາຍ? ແມ່ນບໍ່? ຫາງປາຄໍລຸຍໆ ສົດໆເລີຍ ນີ້ໆ ປາກະເດີດ ປາກະເດີດບໍ່? ເອີ ເຫັນອັນນີ້ບໍ່ຈັກ ປາເຂັງ ປາເຂັງ ສ່ຳພໍອັນນ້ອຍໆ ບໍ່ພໍດອກ ຖົງຢາງນ້ອຍ ເນາະ. ສະແດງວ່າລາວມາຢາມຫຼາຍເທື່ອແລ້ວ. ໂອ້ ຈັກໃຫ້ເທື່ອເລີຍ ຂ້ອຍ ສະເພາະຂ້ອຍກໍສອງເທື່ອ. ຫຼາຍອີ່ຫຼີເນາະ ມ່ວນເລີຍແບບນີ້ຫະ. ເຮັດຫຍັງກິນວ່າເມນູຄຶດກ່ອນ. ເຈົ້າເຮັດຫຍັງ ຊອຍບໍ່? ຊອຍເດ້ ເອີ ຊອຍຕັດຫົວລະຂັ້ນໆເລີຍ ເນາະ. ເຮັດແບບຫວຽດນະບໍ່? ລອຍໃສ່ແຈ່ວ ໂອ້ ບໍ່ໄຫວຕິ. ໂອ້ ລອຍໃສ່ແຈ່ວນີ້ ມັນລົງໄປຢູ່ໃນທ້ອງແລ້ວໃຫຍ່ປານນີ້ນະ. ລອຍໃນທ້ອງຕໍ່. ລ້ຽງໃນທ້ອງແລ້ວໃຫຍ່ປານນີ້. ໂອ້ຍ ດຽວເຊັດໃຫ້ກິນ. ມາອີກແລ້ວພຸ້ນ ພຸ້ນ ປານະ ມາອີກແລ້ວພຸ້ນ. ເອົາອອກຍັງບໍ່ໝົດ ເອົາມາ ມາອີກໃໝ່ເລີຍຫະ. ເອີ ເຮັດແບບນີ້ເນາະ ເຮົາຄິດວ່າມີແຕ່ແຍງຢູ່ ຢ່າງນັ້ນບໍ່ແມ່ນເນາະ. ມັນອອກບໍ່ໄດ້ ເອີ ມັນກໍລອຍຂຶ້ນເທິງຄືນເນາະ. ອັນນັ້ນ ເອົາໃສ່ຕ້ອນປາໃຫຍ່ແຫຼະ. ປາບໍ່ພໍ ຫຼາຍອີ່ຫຼີ. ໂອ້ຍ ຖົງນ້ອຍໂພດ. ເດ້ ຂ້ອຍວ່າແລ້ວ ຂ້ອຍເຫັນມັນ ປາຄໍ່ບໍ່? ປາດຸກ ປາດຸກ. ຂ້ອຍວ່າຂ້ອຍເຫັນປາໃຫຍ່ ປາໃຫຍ່ຢູ່ ມັນຊິບໍ່ຊິ ບໍ່ ປານີ້ເຕັງ. ໂອ້ຍ ຂ້ອຍຢ້ານຖົງຂາດເດ້. ບໍ່ ປານີ້ເຕັງ. ວ້າວ ໂອ້ ຈັກໂລນີ້ ຈັກໂລ? ເອົາໃຫ້ເບິ່ງເລີຍ ເສຍດາຍ. ຍົກເລີຍກຶມ ໂອ້ ປະມານ 10 ໂລ. ຮອດບໍ່ 10 ໂລ? ບໍ່ຮອດ ບໍ່ຮອດ 10 ໂລເອີຍ. ອຸ້ມເດີ ອຸ້ມໃສ່ພົກເສື້ອເດີ ອຸ້ມໃສ່ພົກເສື້ອເດີ ມັນຂາດຫຼຸດອອກມາໝົດເລີຍເດ້. ເອີ ມັດບໍ່ ບໍ່ມັດບໍ່? ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ນີ້ ຢູ່ໄຮ່ຢູ່ນາຄືເກົ່າ. ມີປາເຂັງພ້ອມ. ຈັບປາດຸກໄວ້ຫະ. ໂອ້ ປາດຸກຈັບ ຕົບຫູປາດຸກເບິ່ງ ຈັກບາດໃສ. ຫຼາຍໂຄດໆ. ໂອ້ ແມ່ນບໍ່ປາເຮົານັ້ນເນາະ ປາເຊ. ບໍ່ ສົມມຸດວ່າເຮົາໄປປ່ອຍຢູ່ໜອງກໍໄດ້ບໍ່ນີ້? ໄດ້ ໂຕມັນຕາຍ. ຕາຍບໍ່? ມັນໃຫຍ່ມາມັນຊິເປັນສ່ຳໃດວະ? 2-3 ນິ້ວພຸ້ນແຫຼະ. ເອີ ເອີ ສຸດສ່ຳນີ້ເນາະ. ນີ້ປາ ແຕ່ນີ້ເຮົາຕອນແລງກໍໄດ້ບໍ່ນີ້? ໄດ້. ໂອ້ຍ 3-4 ເທື່ອຈັກນີ້ຫະ. 3-4 ຊົ່ວໂມງມັນກໍເຂົ້າອີກແລ້ວ. ດຽວນີ້ຈັກໂມງວະ? ດຽວນີ້ 11 ໂມງ ມາຢາມສາມສີ່ເທື່ອແຫຼະ ສາມເທື່ອແລ້ວເນາະຕຸກເນາະ. ເອົາ ຄືບໍ່ມັດຕຸກ ມັດແລ້ວ. ໄດ້ອີກແລ້ວໄດ໋ ຢູ່ໃນຫະ. ໂອ້ ມ່ວນແລ້ວບັດນີ້ເນາະ. ໂອ້ ຄັກເລີຍ. ປ້າ ແຕ່ລະປີນີ້ບໍ່ຕ້ອງກິນເລີຍ ອັນປາແດກບໍ່ຕ້ອງຊື້ເລີຍ ເນາະ. ດູເຮັດປາແດກ ສະເພາະເຮັດຊ່ຳນີ້ກໍເປັນປີແລ້ວນີ້. ເອີ ໄດ້ເປັນໄຫບັກໃຫຍ່ເລີຍນີ້. ໂອ້ ມື້ນີ້ ນີ້ກະຕຸກພາມາເອົາຢາມໂຕ່ງ. ໂອ້ ສຸດຍອດເລີຍ ມ່ວນໆ ຄັກອີ່ຫຼີ. ກໍຄັກໆ ຍ້ອນມັນໄດ້ປາ ຄັນບໍ່ໄດ້ປາກໍບໍ່ມ່ວນ. ບໍ່ເສຍແຮງ ຫາກເອົາລົງໄດ້ເລີຍ. ເອີ ສາມສີ່ຖົງແລ້ວເດ້ ແຕ່ເຊົ້ານີ້ ສາມຖົງແລ້ວ. ໂອ້ ເຢັນຫຳ. ໂອ້ ຍາວໄປພຸ້ນເລີຍນ້ຳ. ບໍ່ໄດ້ໄລຟ໌ສົດຫວາ? ບໍ່ ຂ້ອຍອັດຄລິບໂປຣໂມດເຈົ້າໂດຍສະເພາະນະນີ້ນະ. ເນາະ ຂ້ອຍຊິໃຫ້ເຂົາເອົາມື້ໃດໄລຟ໌ສົດໃຫ້ເຈົ້າ. ນີ້ ເບິ່ງຍຸງນີ້ ເອົາມື້ໃດໄລຟ໌ສົດ ໂທລະສັບ ແລ້ວກໍຄັນຮົ່ມ. ເດີນທາງກັບ. ອ້າຍກຶມກຳລັງຄິດເມນູຢູ່ວ່າຊິເຮັດຫຍັງກິນດີປາ. ກະຕຸກ ເມນູເອົາຫຍັງແດ່ມື້ນີ້? ຄິດບໍ່ອອກ. ເອົາຂະໜົມມາ ຂະໜົມມາ. ມັນຊິໄດ້ອອກບໍ່? ບໍ່ໄດ້ອອກບໍ່? ບໍ່ ຮຸບໄປເລີຍ ຮຸບໄປເລີຍ. ຮຸບເລີຍ ຮຸບ ຮຸບ ຮຸບຂະໜົມມາ ຮຸບ ຮຸບຂະໜົມ. ໂອ້ ວິທີເອົາປາລຸ້ນໃໝ່ ເອົາໃສ່ຂະໜົມ. ໂອ້ ໃຜຊິກ້າຈັບປາດຸກ ປາດຸກແມ່ນເດ້. ປາຊິອອກ. ໃຄແດ່ສອງຄົນເຂົາຫົວດີໃສ່ຂະໜົມ. ອ້າຍກຶມ ເຈົ້າຄັນອອກບາດນີ້ ເຈົ້າຍັດໃສ່ຖົງ ອັນນ່າ ຍັດໃສ່ສົ້ງເຈົ້າຫັ້ນ. ບໍ່ ຢູ່ໃນສົ້ງເລີຍ. ບໍ່ ມັນເຫັນອຸ່ນໆ ມັນກໍມິດແລ້ວເວົ້າ. ໝຸ່ນເລີຍ ເໝືອນປາເດ້ ໝຸ່ນປາຂ້ອຍນີ້ໝຸ່ນເລີຍ. ອີຫຍັງປາດຸກມັນເຮັດ. ກຳລັງກັບ ໃຫ້ອ້າຍກຶມຄິດເມນູຢູ່ ໄປເຮັດຢູ່ເຮືອນລາວ ຢູ່ຮ້ານມາໂຮມ ໜ້າຈະປະມານຊອຍ. ດຽວຊິຖ່າຍໃຫ້ເບິ່ງວ່າເມນູອ້າຍກຶມເຮັດຈັ່ງໃດແດ່. ອາຫານທ່ຽງມື້ນີ້ ປານ້ອຍ ປານ້ອຍ. ລໍເລີຍ. ກັບໄປມາໂຮມບໍ່ບາດນີ້? ຂຶ້ນແລ້ວເມນູຫະ? ຂຶ້ນໄດ້ລະ. ເຮັດຫຍັງ? ຊອຍເລີຍ ຊອຍລະກືນເລີຍ. ບໍ່ ໄປຮອດລະຕົ້ນແຈ່ວລະສົດໃຜສົດມັນເລີຍ. ຄືຫວຽດກິນນະບໍ່? ດຽວກັບໄປມາໂຮມກ່ອນ. ມາຮອດແລ້ວ ມາໂຮມ. ອ້າຍກຶມກຳລັງ ຫຍັງເຂົາເອີ້ນຫຍັງ? ຄັດປາ ປານ້ອຍປາໃຫຍ່ ປາສົດບໍ່ສົດ. ຄັນສົດນີ້ມັນຊິ ອັນນີ້ມັນຊິນ້ອຍໆນີ້. ດີມັນ ເວີຍ ຂີ້ມັນນ້ອຍໆ. ໂອ້ຍ ຢ່າວ່າຂີ້ນ້ອຍ ບໍ່ແມ່ນບໍ່? ເວົ້າໄປນະ ອອກ ເວົ້າເລີຍອອກເຟສບໍ່ໄດ້ເດ້ ເວົ້າໄດ້. 27 ຄັ້ນບາດນີ້ ຄັ້ນສົ້ມແລ້ວກໍແຈ່ວນ້ຳຜັກ ຜັກຄຸຍ ໂອ້ຍ. ເມນູຕໍ່ໄປແມ່ນຫຍັງອ້າຍກຶມ? ອະທິບາຍເມນູໜ່ອຍ ຊິເຮັດຫຍັງແດ່ນີ້? ອັນນີ້ທອດກ່ອນ ອັນນີ້ ຕົວນີ້ເຮົາຊິກ້ອຍ ຕົວນີ້ທອດ ຕົວນີ້ທອດ ກ້ອຍດິບເລີຍແມ່ນບໍ່? ເຮັດດິບໆເລີຍ. ແມ່ນ ຄັ້ນສົ້ມໝາກໄປແລ້ວຮຽບຮ້ອຍ. ໃສ່ຂະໜໍ່ທອດ. ຊິກຽມກ້ອຍເລີຍບໍ່ນີ້? ບໍ່ ອັນນີ້ຊິກຽມທອດ. ຕົວນີ້ໄດ້ຊິກຽມກ້ອຍບໍ່? ຍັງກຽມກ້ອຍ. ຖ້າໃຫ້ເບິ່ງ ແປ້ງບໍ່ນີ້? ແປ້ງກອບ ທາໜ້າ ທອດກອບ. ຄືແປ້ງທາໜ້າ ທາໜ້າປານີ້ແຫຼະ. ເມນູຫ້ານິ້ວ. ຂັ້ນຕອນແລກ ເອົາໝາກນາວໃສ່ ຄັ້ນສົ້ມບໍ່? ຄັ້ນຈົນໝາກກ່ອນ. ເອົາໝາກນາວໃສ່ກ່ອນ. ປະມານຈັກໜ່ວຍນີ້? ໜ້າປາສ່ຳນີ້ກໍຊິປະມານຢູ່ສາມໜ່ວຍ ເພາະເຮົາບໍ່ໄດ້ກິນດິບຫຼາຍ. ເປັນຄົນມັກກິນດິບຫຼາຍ ເຂົາໃສ່ໝາກດຽວ ຫຼືບາງທີເຂົາກໍບໍ່ໃສ່ເລີຍ. ບໍ່ຖືກເວີຍ ຄົນບໍ່ຢາກກິນຄາວເວີຍ. ຄົນບໍ່ຢາກກິນດິບ ເຮັດຄືໃສ່ໝາກນາວແລ້ວມັນສຸກນີ້. ລ້າງເລັບບໍ່? ແມ່ນ ກິນແລ້ວພໍດີຄາວເລີຍ. ເມນູລ້າງເລັບ ໄປຄິດເມນູຊິອອກແລ້ວ ເມນູລ້າງເລັບ. ເອົາ ບໍ່ຕ້ອງກັນ ເສຍດາຍໝາກນາວ. ເບິ່ງປານີ້ ຄົນປາຍນະຄັບ ຢູ່ລາວໄໝ? ໂດຍ ໂດຍ. ໂອ້ ໄດ້ທີ່. ເພິ່ນກໍວ່າຢູ່ ມັນໃກ້ຫັ້ນມັນຊິໄໝ້ເດ້. ບາດນີ້ກໍຄັ້ນດ້ວຍ 10 ນິ້ວ. ເຄື່ອງຄັ້ນທີ່ວ່າເຮົາສັ່ງຕົງມາຈາກລາສເວກັສ ເຄື່ອງຄັ້ນ. ເຄື່ອງຄັ້ນ ໃຊ້ມາຈັກປີແລ້ວເຄື່ອງຄັ້ນນີ້? ໃຊ້ມາຢູ່ 40 ປີແລ້ວເດ້. 40 ກວ່າປີເລີຍ. ຍັງບໍ່ເຄີຍເພ ບໍ່ເຄີຍສຶກຫຼໍ. ແມ່ນ ກະຊິມີບາດມີແປ້ວອີກໜ້ອຍໜຶ່ງ. ມືຂ້ອຍ ອາຫານທີ່ແຊບມັນຕ້ອງໃຊ້ມື ບໍ່ຕ້ອງໃຊ້ຢ່າງອື່ນ. ມືຂ້ອຍມັນຊິໄດ້. ເມນູນີ້ຮັບຮອງວ່າໄໝ້ ໄໝ້. ໃຜບອກວ່າໃຫ້ເອົາແພດມາ? ນີ້ແຫຼະ ລອງ ລອງ ຈັບແຕ່ເຂັມ. ເປັນໃດ? ໂອ້ຍ ຂ້ອຍຍັງບໍ່ໄດ້ຊື້ເຄື່ອງຈັກມາ. ແນວກິນລາບບໍ່ຕ້ອງໃສ່ຫຼາຍດອກ ເປືອງ. ອັນນີ້ຂາຍເອົາເຮັດອີກ. ທຳມະດາມັນປາກະແດະ ມັນຊິມີໄຂ່ ແຕ່ອັນນີ້ມັນບໍ່ແມ່ນປາກະແດະ ປາຫຍັງເກາະ ໃສ່ຢູ່ບໍ່ປານີ້? ບໍ່ໄດ້ໃສ່ຂີ້ເດີ. ປາຂີ້ ບໍ່ມີໄຂ່. ກະແດະຂີ້ ຂີ້ເຕັມທ້ອງເລີຍ. ໄດ້ບໍ່? ມີຫຍັງແດ່? ອະທິບາຍມາ. ເມນູຫຍັງນີ້? ເອົາເມນູຫຍັງ? ກ້ອຍປາບ້ານ ໆ ກ້ອຍປາ ປາທີ່ເຮົາໄປເອົາ ປາທີ່ເຮົາໄປເອົາມາມື້ເຊົ້ານີ້ເດ້. ໂອເຄ ສົດໆເລີຍນີ້. ເຄື່ອງປຸງມີຫຍັງແດ່? ຂີງ ຕຳຂີງ ຕະໂກນເຮັດດັງເດ້ ເຂົ້າຕຳແລ້ວ. ໝາກເຜັດດິບຊອຍ ຊອຍ ໂອ້. ແລ້ວ ແລ້ວແຫຼະ. ແປ້ງນົວໜ້ອຍໜຶ່ງ ແປ້ງນົວ ບໍ່ໃສ່ຫຼາຍເດີ. ແປ້ງນົວເມັດໃຫຍ່ເລີຍ ເພາະວ່າມັນແຊບ ມັນນົວຢູ່ແລ້ວ ບໍ່ຕ້ອງໃສ່ຫຼາຍ. ເຄີຍເຮັດຄັ້ງແລກນີ້ ຄັ້ງແລກ ຄັ້ງແລກ ແລະ ຄັ້ງສຸດທ້າຍ. ເຂົ້າຂົ້ວ ນີ້ເຂົ້າຂົ້ວ ຂົ້ວເອງ. ກ້ອຍປານີ້ມັນກ່ຽວກັນບໍ່ກັບລາຍນີ້? ກ່ຽວບໍ່? ເອົາເນື້ອ ນີ້ເອົາເນື້ອ ເອົາເນື້ອ ຢ່າເອົານ້ຳ. ເນື້ອມາເດີ. ອ້າວ ບໍ່ກິນບໍ່? ໂຄລາ ໂຄລາເຫັນປາຢ້ານອີກ. ຕາມດ້ວຍນ້ຳປາແດກ ນ້ຳປາທານ ນ້ຳປາກິນ. ນີ້ ນ້ຳປາແດກນີ້ໄດ້ຂອງຝາກຈາກອ້າຍຊຳນານເພິ່ນ. ໂອ້ ມາຈາກຝັ່ງໄທພຸ້ນເດ້ນີ້ໄດ໋. ນະຄອນສະຫວັນ. ວ້າວ ຈາກນະຄອນສະຫວັນພຸ້ນ. ຈັ່ງໃດນີ້ ມາໄກ ມາໄກ. ເມນູນີ້ແພງເດ້ ເມນູນີ້ ແພງ. ເພື່ອຊິໄດ້ມານີ້ບໍ່ແມ່ນຂອງງ່າຍ. ນ້ຳປາ ນ້ຳປາໃນ ກິ່ນຫອມມາແລ້ວ ກິ່ນຫອມມາແລ້ວ. ດຽວຫອມລົງ ຫອມແນ່ນອນ. ລົດຊາດເປັນໃດ ລົດຊາດ? ຈາງໜ້ອຍໜຶ່ງ. ຈາງໜ້ອຍໜຶ່ງ ຕ້ອງເອົາມືຄັ້ນບໍ່? ບໍ່ແມ່ນບໍ່? ຈາງໜ້ອຍໜຶ່ງລະມືຄັ້ນ. ໂອ້ ຂາດເກືອສົມພໍ ເກືອຂາດບໍ່ໄດ້ ປາກັບເກືອຂາດກັນບໍ່ໄດ້. ຄິດວ່າຊິເອົາແບບວ່າຍ່ອຍມາຈາກອັນນີ້ ດຽວກັນຊອກ. ຄືຢາກມີຕາເວັນສອງໜ່ວຍ. ອັນນັ້ນຫົວລ້ານ ອັນ ນັ້ນຫົວລ້ານ ຢ່າຫຼິ້ນ. ໝາກນາວ ເພາະວ່າເຮົາຍັງບໍ່ສົມພໍ ເພາະເຮົາຄັ້ນນ້ຳໝາກນາວມັນອອກເບິດແລ້ວ. ເພີ່ມໝາກນາວ ສົມໆ ຈີດຈາດຂຶ້ນອີກ. ໂອເຄ ຕໍ່ໄປແມ່ນຫອມ ຜັກບົວຫົວໃຫຍ່ໃສ່ບໍ່ຫົວໜ້າ? ໂອ້ ລືມຜັກບົວຫົວໃຫຍ່ອີກຫົວໜ້ານີ້. ໂອ້ ໃຫ້ຊ່າງພາບ ໃຫ້ຊ່າງພາບບອກອີກ. ບໍ່ໄດ້ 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 ຕຽມມາແລ້ວ ລືມໃສ່. ເພິ່ນ ອັນນີ້ເພິ່ນເປັນມຸກເພິ່ນເດີ ເພິ່ນເຮັດລືມ ຕຽມກັນມາອີກເດ້ ເຮັດລືມອີກ. ບໍ່ແມ່ນຕຽມແລ້ວ ລືມອີ່ຫຼີ. ເຈົ້າແລ່ນໄປເອົາຫົວສີໄຄ ເຫັນບໍ່? ກ້ອຍປາໃສ່ໝໍ້ເດີພີ່ນ້ອງ. ອ້າວ ໂອ້ ຜັກຫອມ ຕົບທ້າຍ. ເມນູນີ້ເຂົາບອກວ່າເປັນແສນ ເປັນແສນ. ວ້າວ ແສນລຳບາກກວ່າຊິໄດ້ມາ. ຫາປາມາແລ້ວຍັງມານັ່ງໃຈ້ອີກ ບີບຂີ້ເດັດອອກເທື່ອລະຫົວ ເທື່ອລະຫົວອີກ. ໂອ້ ຍັງຂາດແນວໜຶ່ງ. ອັນນີ້ສຳລັບຄົນທີ່ມັກເຜັດ ເພາະວ່າເຮົາເບິ່ງນີ້ມັນຄືຊິບໍ່ເຜັດປານໃດ. ເພີ່ມຄວາມເຜັດດ້ວຍໝາກເຜັດຜົງ. ເຜັດຂົ້ວ ເຜັດຂົ້ວ. ແຕ່ຄືກິນຄົນດຽວເດີ ຄົບເມືອ. ເຜັດໝົດເນາະ. ສຸດຍອດ ສຸດຍອດເລີຍ. ຈົບ ຈົບຂ່າວ. ຕັກໃສ່ຈານ ໃສ່ຈານມານີ້ ກຽມແລກຄ່າ ກຽມແລກຄ່າ. ສານແທ້ໆ. ເບມ ໄອ້ເບມ ລົດເຮົານະ. ໂອ້ ເພິ່ນເຈົ້າຂອງນາ ແລ້ວກໍຜູ້ຊິມຄົນແລກ ຜູ້ຊິມຄົນແລກເດ້ນີ້. ມາກິນເຂົ້ານະ ມາກິນເດີ. ວາບ ປາໂລ ສຸດຍອດ. ໄດ້ລົດຊາດອູມາມິ. ທຳມະຊາດເດີພີ່ນ້ອງ ທຳມະຊາດເດີພີ່ນ້ອງ. ງາບ ອໍ ໂຕ ກິນຢ່າຟ້າວຕາຍພີ່ນ້ອງ. ນີ້ ເຂົ້າໜຽວ ເຂົ້າໜຽວຮ້ອນ. ໂລບີບໍ່? ເອີ ໂລບີ ໂລບີກໍຍັງລົງແດ່ໃດ ປ່ຽນກັນຫັ້ນນະ. ສະຫຼັບກັນເດ້ ສະຫຼັບກັນເອົານຳກັນອີກ. ເອົ້າ ທະວິດໃຫ້ມັນກ່ອນ ປ້າ ເຮີ້ຍ ຢ່າຫາກເລີຍ. ໃຜເດ້? ໃຜກັບຄື? ໂອ້ ຂ້ອຍ ຂ້ອຍຜູ້ດຽວແລ້ວ ຂ້ອຍຜູ້ດຽວແລ້ວ ຢ່າໄປເລີຍ. ມວຍຂອງມັນເດ້ ມວຍນີ້ດຽວໃສ່ຫ່ວງກັນເດ້. ນີ້ໃຫ້ກຶມ ຂັ້ນຕອນສຸດທ້າຍນະ ໃຫ້ກຶມເນາະ ຄືການແຫຼກ ການໃສ່. ອໍ ໂຕ ໃຜວ່າບໍ່ແຊບ. ຫິວໆເນາະ ຕອນທ່ຽງເນາະ. ງາບມະເຂືອ. ກ້ອຍປານີ້ກ່ຽວຫຍັງກັບລາຍວະ? ທີ່ດີວ່າ ໄບເກີມີມາລະຍາດ ຂີ່ຕຳຫຼວດກັກສອງຄັນ ຂັບຂີ່ຫົ່ມເລີຍເບິດ ວ່າຢາກໄປເວົ້າຂໍ ມີມາລະຍາດ ອອກໄປມັນງັບເບິດເລີຍ. ຄລິບນີ້ຂໍຈົບພຽງເທົ່ານີ້. ມື້ນີ້ພາໄປຫາປາ ກິນປາ. ເຈີກັນຄລິບໜ້າ. ກິນເຂົ້າກ່ອນ ເຂົ້າທ່ຽງ. ບາຍ. ຈິງໆ ປົກກໍໄດ້ ຫົວກໍປົກ.